ຕົກມື້ໜຶ່ງກະບໍ່ຫຼາຍເນາະ ແຕ່ລະຄືນນະ ມັນບໍ່ໄດ້ຕົກຈ້າແຮງໆເລີຍ ແບບໝົດມື້ໝົດຄືນເລີຍ ມັນບໍ່ໄດ້ຕົກຈັ່ງຊັ້ນ ຄືມື້ກ່ອນຫັ້ນນະ. ແຕ່ຕອນນີ້ມັນຕົກຢູ່ ຄືຕາເວັນພຸ້ນ ຍັງກະຢາກຕົກຢູ່ເດ້ ແຕ່ມັນບໍ່ຕົກ ມັນຕົກຄ່ອຍໆ ແລ້ວກະມັນເຊົາເນາະ. ສະບາຍດີ ສະຫວັດດີຄັບທ່ານຜູ້ຊົມທັງຝັ່ງໄທ ແລະ ຝັ່ງລາວເນາະ ທີ່ມາຮັບຊົມຄລິບໜຸ່ມ YOG. ມື້ນີ້ຂ້ອຍຊິພາທ່ານຜູ້ຊົມໄປຫວ່ານ ໄຖນາ ຫຼືວ່າແບບຫວ່ານເຂົ້ານະ ໄຖນາ. ມື້ນີ້ຈະພາທຸກຄົນໄປໄຖນາເນາະ ແມ່ຈະເປັນຜູ້ຫວ່ານ ນ້າບ່າວຈະເປັນຜູ້ຫວ່ານ ກະເຂົ້າຫັ້ນນະ ຜູ້ພາຍເຂົ້າຫັ້ນນະ. ແຕ່ວ່າພວກຂ້ອຍຈະບໍ່ໄດ້ດຳເນາະ ທຳການພາຍເອົາສ່ວນໜຶ່ງ ແລ້ວກະດຳສ່ວນໜຶ່ງເນາະ. ຕອນນີ້ຂ້ອຍກະຢູ່ນາແຫຼະ ແລ້ວກະມີຕາກ້ອງຂ້ອຍຜູ້ໜຶ່ງລະ ທີ່ມັກຖ່າຍກັບຂ້ອຍຫັ້ນແຫຼະ ມາຈັບກ້ອງຂ້ອຍ ເພິ່ນໄຖນາຊ່ອຍຂ້ອຍເນາະ. ຕອນເຊົ້າເພິ່ນບໍ່ໄດ້ຊ່ອຍ ເພິ່ນຄາວຽກ ຕອນແລງເພິ່ນມາຊ່ອຍ. ຕອນນີ້ເພິ່ນກຳລັງຂາດນາຢູ່ເນາະ ເພິ່ນ ຢ້ຽມ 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 ສູ້ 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 ນີ້ເນາະ ເຫັນບໍ່ ອັນນີ້ຄືເພິ່ນມາຊ່ອຍເຮົາເນາະ. ອັນນີ້ຄືເຮົາຈະຫວ່ານມື້ນີ້ໄດ້ສອງແຜ່ນເນາະ ແລ້ວກະແຜ່ນໂຕນີ້ບໍ່ທັນໄດ້ຂາດ ບໍ່ທັນໄດ້ໄຖເນາະ. ມີຕອນທຳອິດເຮົາເອົາລົດໃຫຍ່ເຂົາເນາະ ລົດແທັກເຕີເຂົານະ ມາໄຖເນາະ. ບັດນີ້ເຮົາ ຄູໂບຕ້ານະ ຄູໂບຕ້າ ແລ້ວກະອັນນີ້ເຮົາໄຖເທື່ອໜຶ່ງ ແລ້ວກະເຮົາຂາດເລີຍເນາະ. ນີ້ກໍຄືເຂົ້າເຮົາ ເຮົາຈະຫວ່ານເນາະ ຈະໜ້ອຍເນາະ ເຫັນບໍ່ທຸກຄົນ ຈະເປັນແບບນີ້. ດຽວພາໄປດູເນາະ ຂາວໆເນາະ. ກ່ອນເຮົາຈະໄດ້ພາຍ ຫຼືວ່າຫວ່ານເຂົ້າເນາະ ເຮົາກໍຕ້ອງເອົາໄມ້ ຫຼືວ່າອີ່ຫຍັງກໍໄດ້ມາໝາຍມ້ຽນເນາະ ຄືຈັ່ງຊັ້ນນະ. ດຽວຊິຖ່າຍໃຫ້ເບິ່ງເນາະ. ນີ້ຄືຄຸເອົາໄວ້ເຂົ້າ ແລ້ວກໍເຮົາ ອັນນະ ພາຍມ້ຽນເດ້. ນີ້ກໍຄືເຮົາໝາຍເນາະ ໝາຍຈັ່ງຊີ້ເນາະ ເປັນຜາກ ເປັນຜາກເນາະ. ນີ້ ນີ້ ບ່ອນນີ້ ນີ້ ເຮົາໝາຍ ນີ້ ເຮົາຫວ່ານຜາກນີ້ກ່ອນ ແລ້ວເບື້ອງນັ້ນເຮົາກໍໝາຍ ໝາຍ ໝາຍ ໝາຍຕາມອັນນັ້ນແຫຼະ. ສາເຫດທີ່ເຮົາໝາຍຈັ່ງຊີ້ເນາະ ເຮົາຫວ່ານເຂົ້າເນາະ ເພື່ອບໍ່ໃຫ້ທຳການເຮົາຫວ່ານແລ້ວເຮົາລືມເນາະ ບ່ອນຈຸດທີ່ເຮົາຫວ່ານແລ້ວ ແລ້ວເຂົ້າເຮົາເບິດຢູ່ກະຄຸຫັ້ນເນາະ ເຮົາໄປພາຍໃໝ່ມັນຈຶ່ງບໍ່ລືມ ແລ້ວກະມັນສະດວກສະບາຍໃນການພາຍຫັ້ນແຫຼະ. ມັນບໍ່ລືມອີ່ຫຍັງ ບ່ອນເຮົາພາຍມັນຈຶ່ງຮູ້ວ່າ ຢູ່ນີ້ ຢູ່ນີ້ເນາະ ຄືນີ້ ຊ່ຳນີ້ເນາະ ແບບພໍດີ ແບບອັນນະ ກຳໜຶ່ງນະ ກຳໜຶ່ງລະ ບາດໜຶ່ງລະ ພໍດີຮອດນັ້ນຮອດນັ້ນ ແລ້ວຈຶ່ງຍ່າງມາອີກ ຍ່າງອີກລະ ອີກບາດໜຶ່ງ ຈັ່ງຊັ້ນແຫຼະ. ຕອນນີ້ເຮົາຢູ່ທົ່ງນາ ທາງຫຼັງຫັ້ນແມ່ນເພິ່ນຈະໄຖນາເຂົາ. ແຖວນີ້ຍັງບໍ່ທັນໄດ້ຫວ່ານເນາະ ເບື້ອງນີ້ບໍ່ທັນໄດ້ຫວ່ານເນາະ ເຂົາເຈົ້າອາດຈະດຳເນາະ ເບື້ອງນີ້ນະ. ແຖວພຸ້ນເຂົາຫວ່ານເບິດແຫຼະ ພາກພຸ້ນ ພາກນັ້ນນະ ຫວ່ານເບິດພີ້ ຈົນຮອດພີ້ ເບິດພຸ້ນ. ເຮົານີ້ຍັງວ່າຊ້າເດ້ເນາະ ທີ່ທຸກຄົນວ່າເຮົາເຮັດໄວບໍ່ ຫຼືເຮັດຊ້າ ເຮົາຫວ່ານນີ້ເນາະ. ເຮົາຄິດວ່າຕົວເອງຍັງເຮັດຊ້າເນາະ ເພາະວ່າເຂົາເຮັດກ່ອນເຮົາກ່ອນອີກເນາະ. ມັນຂຶ້ນຕາມຝົນເນາະ ຝົນມັນຕົກກ່ອນໜ້ານີ້ເຂົາເຮັດເລີຍເນາະ ບັດເຮົາຫັ້ນຍັງຖ້າຝົນອີກຮອບສອງຮອບສາມ. ບັດນີ້ຝົນຮອບສອງຮອບສາມມັນຕົກບໍ່ແຮງເນາະ ມັນຕົກແຕ່ລະມື້ມັນຕົກຢູ່ ແຕ່ວ່າມັນຕົກແບບວ່າ ຕົກມື້ໜຶ່ງກະບໍ່ຫຼາຍເນາະ ແຕ່ລະຄືນນະ ມັນບໍ່ໄດ້ຕົກຈ້າແຮງໆເລີຍ ແບບໝົດມື້ໝົດຄືນເລີຍ ມັນບໍ່ໄດ້ຕົກຈັ່ງຊັ້ນ ຄືມື້ກ່ອນຫັ້ນນະ. ແຕ່ຕອນນີ້ມັນຕົກຢູ່ ຄືຕາເວັນພຸ້ນ ຍັງກະຢາກຕົກຢູ່ເດ້ ແຕ່ມັນບໍ່ຕົກ ມັນຕົກຄ່ອຍໆ ແລ້ວກະມັນເຊົາເນາະ ປະມັນຕົກມື້ອື່ນອີກ ແນວນັ້ນນະ ຈັ່ງຊັ້ນມັນ. ເຮົາໜ້າແຫຼໜ້າດຳຈັ່ງຊີ້ແຫຼະ ໜ້າສິວອີກ ໂອ້. ດູເບິ່ງຄວາມລະອຽດເນາະ ເບິ່ງຄວາມລະອຽດ. ເອີຍ ບໍ່ລະອຽດເນາະ ເຮັດພໍແລ້ວມືສັ່ນ. ໂອ້ຍ ຕາຍຄັກບັດນີ້. ນີ້ເຫັນບໍ່ ຈັກໜ້ອຍນ້າບ່າວເຮົາໄປຫວ່ານເນາະ. ເພິ່ນຂາດບໍ່ທັນແລ້ວ ອີກໜ້ອຍໜຶ່ງກໍຊິແລ້ວແຫຼະ. ເດ້ ນ້ຳນີ້ເວີຍ. ມາຄາດແລ້ວ ເຮົາວ່າຊິໄຖເບິ່ງນັ້ນເນາະ. ຄັນຝົນບໍ່ຕົກມື້ແລງນີ້ ເຮົາຈະຄາດອີກ ຄາດໃຫ້ມັນອັນນັ້ນນະ ເຂົ້າໃຈບໍ່ທຸກຄົນ? ໃຫ້ເມັດເຂົ້າມັນອັນນັ້ນປົກເນາະ ເອົາດິນນີ້ປົກເນາະ ເຮົາຄາດເນາະ ຄາດອີກຮອບໜຶ່ງ ຈັ່ງຊັ້ນນະທຸກຄົນເອີຍ. ກິນນ້ຳກ່ອນ ນ້ຳທຳມະຊາດ. Yes. ນີ້ ນາເຂົານະ ຫຍ້າເຂົາບໍ່ທັນໄດ້ໄຖ. ນາເຮົາກະບໍ່ໄດ້ໄກຈາກບ້ານເດ້. ເອົາ ບ້ານກະມໍ່ໆເນາະ. ຫັ້ນຕີນບ້ານຢູ່ຫັ້ນນະ ນ້ອງເຮົາແຫຼະ ນ້ອງເຮົາເອງຢູ່ຫັ້ນເນາະ. ແຕ່ເຮົາເຄີຍຖ່າຍຄລິບແຕ່ລະເທື່ອນະ ຢູ່ຫັ້ນແຫຼະ. ຢູ່ບ້ານເຮົາເອງເທົ່ານີ້. ຝັ່ງລາວເຂົາເອີ້ນວ່າເຮືອນເນາະ. ນາໃກ້ໆເຮືອນ. ຝັ່ງໄທເຂົາເອີ້ນວ່າໃກ້ໆບ້ານ. ບ້ານກະແມ່ນຫັ້ນແຫຼະ. ຄັນພາສາລາວນີ້ເຂົາຮຽກວ່າບ້ານນີ້ ມັນເປັນໝູ່ບ້ານແບບນັ້ນເລີຍເນາະ ຄວາມໝາຍມັນເນາະ. ເນາະ ໄຮ່ເຂົ້ານີ້. ເນາະ ຮຸ່ງບໍ່? ເຫັນ ເຫັນ ເຫັນບໍ່? ໂອ້ຍ. ນີ້ຄືໄຮ່ເຂົ້າ. ບໍ່ເວົ້າຕິ. ບໍ່ເວົ້າ ບໍ່ເວົ້າ ສະປອຍເອົາ. ເລັກ ໆ ບໍ່ໄດ້ລືມແຖວຕິ? ບໍ່ ສຸດຍອດ ຫຼືວ່າລືມແຖວ. ຈຳລົກກ້າໂລດ ໄປເລີຍຄັບ ໄປ. ຕາຍ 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 ຕາຍ. ຖ່າຍກໍບໍ່ເວົ້າເນາະ ຖ່າຍເອົາແລ້ວບໍ່ເວົ້າ. ເໜື່ອຍຂະໜາດທຸກຄົນເອີຍເນາະ ດິນຫັ້ນມັນບໍ່ສະເໝີກັນເນາະ ກໍມັນເມື່ອຍນະທຸກຄົນ. ດິນນະມັນເປັນແບບດິນແບບນີ້ ນີ້ ຄືແຖວຈຸດນີ້ເນາະ ຈຸດນີ້ນີ້ມັນເປັນແບບດິນສູງເນາະ ແຖວພຸ້ນມັນເປັນແບບດິນຕ່ຳເນາະ ແຖວຂ້ອຍໄຖບາງຢ່າງນີ້ເນາະ. ນີ້ ດິນສູງນີ້ມັນຈະບໍ່ເຂົ້າເນາະ ເຂົ້າບໍ່ເລິກ ບັດມັນເຈີຮອດແຖວພາກພຸ້ນເນາະ ແບບມັນຢາກຄາເລີຍເນາະ ເມື່ອຍໄຖເນາະນີ້. ໂອ້ ລຳບາກແຮງຂະໜາດ ດິນມັນບໍ່ສະເໝີກັນ ທາງກາງນີ້ມັນເປັນແບບສູງ ຈັ່ງຊີ້ນະ ທາງຂ້າງນີ້ ນີ້ ຂ້າງນີ້ ຂ້າງນີ້ ກັບຂ້າງສົ້ນນີ້ ສົ້ນພຸ້ນ ມັນຕ່ຳ ແຖວກາງນີ້ມັນຢາກຕ່ຳແດ່ບາງບ່ອນ ຖ້າໃຫ້ເຮົາໄຖນີ້ ມັນຍາກ ບາງບ່ອນເຂົ້າເລິກ ບາງບ່ອນບໍ່ເຂົ້າ ບາງບ່ອນເຮົາໄດ້ຄົມ ບາງບ່ອນເຮົາໄດ້ຍໍເນາະ ກໍເຫັນແຫຼະນະ ເຫັນບໍ່? ໂອ້ ລຳບາກແຮງເນາະ ໄຖນະນີ້ ໃຜເຄີຍເຈີນາແນວນີ້ນະ ລຳບາກນະ ແຕ່ວ່າທໍລະມານນະ ໄຖບັດນີ້ ນີ້ຕິ ເຫັນບໍ່? ແຖວນີ້ມັນມີນ້ຳເດ້ ແຖວນີ້ມີນ້ຳນີ້ ແຖວນີ້ມີນ້ຳ ເບິ່ງຝັ່ງນີ້ ຈົນແຫ້ງ ເຫັນບໍ່? ໂອ້ ບໍ່ເປັນຕາເລີຍ ເມື່ອຍ ເມື່ອຍ ໄຖແນວນີ້ ບໍ່ໄຫວ ບໍ່ໄຫວ. ໂອ້ ເປັນກຳລັງໃຈໃຫ້ແດ່ເດີທຸກຄົນເອີຍ. ທາງພຸ້ນກະໄດ້ຫວ່ານເຂົ້າເນາະ ບາງຢ່າງນີ້ໝໍນັ້ນພາຍຂ້ອຍຜູ້ໄຖນາເນາະ ເພິ່ນອາດຈະບໍ່ໄດ້ເວົ້າຫຍັງແຫຼະ ເພິ່ນຖ່າຍ ຖ່າຍແລ້ວບໍ່ໄດ້ເວົ້າຫຍັງ. ໂອ້ ເນາະ ກະຄລິບນີ້ໄດ້ລົງນາມື້ແລກເນາະ ແລ້ວກະປີນີ້ບ່າວຍົງຈະບໍ່ໄດ້ດຳນາ ມີແຕ່ຫວ່ານເອົາເນາະ ແຕ່ລະບ່ອນ ແຕ່ລະບ່ອນເຮົາໄດ້ຫວ່ານເອົາ. ກະຄລິບນີ້ກະຊິໂຈະສ່ຳນີ້ເນາະ ຝາກໃຫ້ທຸກຄົນຊ່ວຍກັນກົດໄລ້ ກົດຊັບສະໄຄຣບ໌ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆຂອງບ່າວຍົງແດ່ເດີທຸກຄົນເດີ. ບາຍບາຍ ຂອບຄຸນຄັບ.